ເນີ້ຍທຸກຄົນ ສະຖານະການນ້ຳມັນຢູ່ທີ່ລົດກົງກົນເນາະ ເຫຼືອໜ້ອຍແຮງ ເຫຼືອແຕ່ຂີດດຽວເທົ່ານັ້ນເນາະ. ໂອ້ຍ ຊີວິດ ຍັງຕ້ອງມາເຈີອະໄລຢ່າງນີ້ນະຄັບ. ສະບາຍດີທຸກຄົນ ສະຫວັດດີຄັບ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວເມືອງຫຼວງນັ້ນເອງເນາະ. ເອົາລະ ສຳລັບໃນຄລິບນີ້ເນາະ ໂຄ້ດຈະຂໍຕັ້ງຊື່ຄລິບນີ້ວ່າເປັນພາລະກິດຕາມລ່ານ້ຳມັນນັ້ນເອງເນາະ ເພາະວ່າມື້ນີ້ກໍເປັນອີກຕື່ມໜຶ່ງມື້ເນາະ ທີ່ໂຄ້ດຕ້ອງໄດ້ເອົາລົດໄປໃສ່ນ້ຳມັນໄວ້ເນາະ ເພາະວ່ານ້ຳມັນເຫຼືອໜ້ອຍເນາະ. ເບິ່ງແລ້ວກໍຍັງເຫຼືອແຕ່ປະມານຂີດດຽວເທົ່ານັ້ນເນາະ ຢູ່ໃນລົດຂອງໂຄ້ດ. ເຊິ່ງສະຖານະການເນາະ ນ້ຳມັນຢູ່ຫຼວງພະບາງໃນປັດຈຸບັນນີ້ກໍຖືວ່າຍັງຄົງ ຄັນຊິເວົ້າໄປກະບໍ່ຄ່ອຍປົກກະຕິປານໃດເນາະ ແຕ່ວ່າແຕ່ລະປ້ຳກະເປີດຢູ່ ແຕ່ວ່າຈະເປີດສະຫຼັບມື້ກັນ ບາງປ້ຳກະມີກາຊວນ ບາງປ້ຳກະມີແຕ່ແອັດຊັງ ຫຼືວ່າບາງປ້ຳກະເປີດ ແລ້ວກໍຈຳກັດເວລາຈັ່ງຊີ້ນະເນາະ. ເຊິ່ງຕອນນີ້ໂຄ້ດເອງກໍຍັງບໍ່ຮູ້ວ່າປ້ຳທີ່ໂຄ້ດຈະໄປຕໍ່ໜ້າເນີ້ຍ ຈະເປີດຈັກປ້ຳ ແລະ ຈະໄດ້ຕໍ່ຄິວຍາວຫຼາຍໜ້ອຍສ່ຳໃດເນາະ. ຄັນຊິເວົ້າແລ້ວກໍຄືລາຄານ້ຳມັນຢູ່ທີ່ລາວຕອນນີ້ກໍສະເພາະແອັດຊັງ ກະແມ່ນເພີ່ມຂຶ້ນຫຼາຍ ຫຼາຍພໍສົມຄວນເນາະ. ກໍປັດຈຸບັນກໍລິດໜຶ່ງ 30 ກໍບໍ່ແນ່ໃຈ ໜ້າຈະປະມານ 36,000 ກີບແລ້ວບໍເນາະ. ກະສະນັ້ນໃນທຸກໆຄັ້ງເນາະ ການທີ່ຈະເດີນທາງໄປໃສມາໃສຕອນນີ້ອະ ກໍຄືເວລາມື້ໜຶ່ງອະ ຕ້ອງໄດ້ສະຫຼະ ບໍ່ເຮັດຫຍັງເລີຍ ກໍຄືໄປລໍຖ້າໃສ່ນ້ຳມັນນະ. ຄັນຖ້າວ່າໄປເຖິງມື້ທີ່ລົດບໍ່ຫຼາຍ ກໍອາດຈະໂຊກດີໄປ ອາດຈະບໍ່ໄດ້ຕໍ່ຄິວຍາວ. ແຕ່ຄັນຖ້າມື້ທີ່ລົດຫຼາຍ ກໍຕ້ອງໄດ້ຕໍ່ຄິວຍາວເປັນຫຼາຍໆຊົ່ວໂມງເລີຍເນາະ ກ່ອນຈະໄດ້ໃສ່ຫັ້ນນະ. ໂຄ້ດເລີຍຈະພາທຸກຄົນໄປເບິ່ງບັນຍາກາດເນາະວ່າ ສະຖານະການນ້ຳມັນຢູ່ທີ່ຫຼວງພະບາງຕອນນີ້ນະເປັນແນວໃດເນາະ. ສຳລັບທ່ານໃດທີ່ວ່າໄດ້ແວະເຂົ້າມາຕິດຕາມຮັບຊົມທີ່ຊ່ອງບ່າວເມືອງຫຼວງຂອງໂຄ້ດ ກໍຝາກຄອມເມັນກັນເຂົ້າມາໄດ້ເນາະ ໂດຍສະເພາະແມ່ນທາງ FC ຈາກທາງຝັ່ງໄທ ທາງປະເທດໄທ ທີ່ວ່າອາດຈະຕິດຕາມຮັບຊົມໃນປັດຈຸບັນນີ້ເນາະ ວ່າສະຖານະການຢູ່ທີ່ປະເທດໄທເດເປັນແນວໃດແດ່ເນາະ ແລ້ວກໍນ້ຳມັນນີ້ຍັງປົກກະຕິດີບໍ່ ລາຄາເພີ່ມຂຶ້ນຫຼາຍໜ້ອຍສ່ຳໃດ. ອັນນີ້ກໍຝາກຄອມເມັນບອກກັນເຂົ້າມາໄດ້ເດີເນາະ. ເອົາລະ ດຽວໂຄ້ດຈະພາທຸກຄົນໄປເບິ່ງນຳກັນເລີຍເນາະ. ເຊື່ອວ່າບາງທ່ານກໍອາດຈະບອກວ່າ ເອະ ລາວ ບ່າວໂຄ້ດ ຊ່ວງນີ້ຄືຫາຍໜ້າຫາຍຕາເນາະ ໄປທາງໃດເນາະ ຫຼືວ່າບໍ່ຄ່ອຍເຫັນອັບຄລິບລົງຊ່ອງເນາະ. ກະໂຄ້ດກະຈະບອກໃຫ້ທຸກຄົນໄດ້ຮູ້ເລີຍເນາະວ່າໃນຊ່ວງນີ້ໄລຍະນີ້ອະ ຄືໂຄ້ດລົງຝຶກງານ ຄືໂຄ້ດຮຽນໜັງສືແດ່ ແລ້ວກໍລົງຝຶກງານແດ່ເນາະ ກໍໄດ້ໄປເຂົ້າງານປະຈຳທຸກໆມື້ເນາະ ກໍບໍ່ໄດ້ມີເວລາໄປຖ່າຍຄລິບຢູ່ທາງໃດ ເຊິ່ງວ່າໄດ້ເຂົ້າວຽກປະຈຳແລ້ວ ແລ້ວກໍກັບບ້ານມາ ບາງມື້ກໍເມື່ອຍແລ້ວເນາະ ເມື່ອຍແລ້ວກໍເລີຍວ່າອາດຈະບໍ່ໄດ້ເຮັດຄລິບ ບໍ່ໄດ້ຜະລິດຄລິບ ແຕ່ໂຄ້ດກໍຈະລົງຄລິບຢູ່ຊ່ອງເລື້ອຍໆຢູ່ແບບນີ້ຢູ່ແຫຼະເນາະ. ກໍມີຫຍັງອັບເດດ ມີຫຍັງທີ່ໜ້າສົນໃຈ ໂຄ້ດກໍຈະຖ່າຍອັບລົງຊ່ອງໃຫ້ທຸກຄົນໄດ້ເຫັນກັນ. ເຊິ່ງວ່າກໍເຫັນຫຼາຍໆຄົນເນາະ ມັກຈະຄອມເມັນວ່າ ເອີຍ ເຂົ້າມາປຸບ ຄິດວ່າແມ່ນຊ່ອງຂອງອ້າຍກ້ອງຫ້ວຍໄລ່ວ່າຊັ້ນເດ້. ບໍ່ແມ່ນເນາະ ອັນນີ້ແມ່ນໂຄ້ດຫ້ວຍພາຍເນາະ ບ້ານໂຄ້ດຢູ່ຫ້ວຍພາຍເນາະ ບໍ່ໄດ້ແມ່ນອ້າຍກ້ອງຫ້ວຍໄລ່. ໂອເຄ ດຽວທຸກໆຄົນຈະໄປເບິ່ງບັນຍາກາດນຳກັນເນາະມື້ນີ້. ອາກາດຢູ່ຫຼວງພະບາງກໍບໍ່ຄ່ອຍດີເນາະ ເພາະວ່າຊ່ວງນີ້ກໍເປັນຊ່ວງຈູດເຜົາ ຈູດປ່າ ເຮັດໄຮ່ເຮັດສວນ ຝຸ່ນຄວັນນີ້ກໍຫຼາຍເນາະ ທ້ອງຟ້າ PM 2.5 ກໍເລີະເຍອະແຍະນະ ຫຼາຍເນາະ. ເອົາລະ ຕອນນີ້ກໍຖືວ່າໃກ້ໆຈະຮອດປ້ຳນ້ຳມັນແລ້ວເນາະທຸກຄົນ. ມາລຸ້ນນຳກັນເນາະວ່າເພິ່ນຈະເປີດບໍ່ ປ້ຳທຳອິດ ຢູ່ໃກ້ໆແຖວບ້ານໂຄ້ດເນາະ. ອໍ ເປີດ ໜ້າຈະເປີດຢູ່ ສາທຸ ສາທຸ. ເຫັນລົດຈັກຂີ່ເຂົ້າໄປແລ້ວ ເຫັນລົດຈັກຂີ່ເຂົ້າໄປແລ້ວ. ເປີດ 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 ໂອເຄ. ຕໍ່ຄິວໜ້າຈະບໍ່ຍາວປານໃດ. ໂອເຄ ລອດໄປທຸກຄົນ ຢູ່ໃກ້ ເພາະວ່າປ້ຳຢູ່ນີ້ກໍພໍດີມາທາງບ້ານດຽວກັບໂຄ້ດເນາະ. ນີ້ນະທຸກຄົນ ຄືສະຖານະການການໃສ່ນ້ຳມັນຢູ່ຫຼວງພະບາງເນາະ ກໍບາງປ້ຳກໍຈະເປີດ ແຕ່ມີແຕ່ແອັດຊັງ, ບາງປ້ຳກໍຈະເປີດມີແຕ່ກາຊວນ, ແຕ່ວ່າສຳລັບປ້ຳນີ້ໜ້າຈະມີທັງແອັດຊັງແລ້ວກໍກາຊວນເນາະ. ແລ້ວກໍລົດ ໂຊກດີແຕ່ວ່າລົດບໍ່ຫຼາຍ ເນາະ ມື້ນີ້ລົດໃຫຍ່ບໍ່ຄ່ອຍຫຼາຍເນາະ ແຕ່ວ່າລົດຈັກນີ້ກໍອາດຈະຫຼາຍຢູ່ເນາະ. ໂອເຄ ລອດໄປເຮົາ ໂຊກດີໄປມື້ນີ້. ເນີ້ຍ ນະ ມາຮອດ ນະ ຈຸດໆນີ້ກໍຄື ບໍ່ຮູ້ວ່າສະຖານະການມັນຈະຄ່ຄາຍລົງຂະໜາດໃດເນາະ ຫຼືວ່າເປັນແນວໃດເນາະ ເພາະວ່າມັນຮູ້ສຶກວ່າການໃຊ້ຊີວິດທຸກມື້ນີ້ມັນຕ້ອງໄດ້ລະຫວາດລະແວງ ໄດ້ລະວັງຫຼາຍສິ່ງຫຼາຍຢ່າງເລີຍເນາະທຸກຄົນ. ເນີ້ຍ ກໍຈະມີບາງຄົນກໍຍັງຄົງໃສ່ກະຕຸກຢູ່ເນາະ ຍັງໃສ່ກະຕຸກນ້ຳມັນມາຢູ່ ຊື້ໃສ່ກະຕຸກ. ໂອ້ໂຫ ນະຄັບ ມື້ນີ້ໜ້າຈະຈົບໄວທຸກຄົນ ໂຊກດີເລີຍເນາະ ມາເຫັນປ້ຳທີ່ເປີດເລີຍເນີ້ຍ. ໂອເຄ ຈອດລໍຖ້າຈັກໜ່ອຍ ບໍ່ເສຍຫາຍ. ໂອ້ ໂຊກດີທຸກຄົນ. ຄວາມຈິງອະ ຄືຂີ່ມາໃສ່ນ້ຳມັນທຸກໆເທື່ອຕ້ອງໄດ້ລຸ້ນນະທຸກຄົນ ຕ້ອງໄດ້ລຸ້ນແນ່ນອນເລີຍ ທີ່ຫຼວງພະບາງອະ. ແຕ່ມື້ນີ້ໂຊກດີວ່າປ້ຳໃກ້ບ້ານກູດກໍຖືວ່າບໍ່ໄດ້ ເອີ້ນວ່າບໍ່ໄດ້ມີລົດມາຫຼາຍປານໃດ. ແຕ່ກະແຕ່ລະປ້ຳເນີ້ຍ ສ່ວນໃຫຍ່ຄັນຖ້າເປີດແບບນີ້ອະ ບໍ່ເກີນອາທິດໜຶ່ງກະໝົດເນາະນ້ຳມັນ ຕ້ອງໄດ້ລໍຖ້າມາອີກ. ຕາຍແລ້ວ ເປັນແບບນີ້ນະທຸກຄົນ ໄປໃສມາໃສກໍຕ້ອງໄດ້ຄິດຄຳນວນເຜື່ອໄວ້ທຸກໆຄັ້ງເນາະ. ບໍ່ແນ່ໃຈວ່າເພິ່ນຊິໃຫ້ໃສ່ຫຼາຍໜ້ອຍສ່ຳໃດເນາະ ເພິ່ນມີຂໍ້ກຳນົດບໍ່? ເພາະວ່າຕອນນີ້ຄືເຕັມຖັງລົດ ຄືປະມານ 7-8 ແສນກີບໄດ້ອະທຸກຄົນ ແຕ່ບໍ່ຮູ້ວ່າ 8 ແສນດຽວນີ້ຈະເຕັມຖັງເລີຍບໍ່ເນາະ. ໂອເຄ ສຳລັບຕອນນີ້ດຽວກູດຈະລອງບອກເພິ່ນວ່າໃສ່ໃຫ້ເຕັມຖັງລອງເບິ່ງເນາະ ເພິ່ນຈະໃສ່ໃຫ້ເຕັມຖັງບໍ່ ຫຼືວ່າເພິ່ນຈະມີການຈຳກັດໃນການບໍ່ໃຫ້ໃສ່ເຕັມຖັງເນາະ. ເນີ້ຍ ໂອເຄ ຮອດຄິວກູດລະ. ໂອເຄ ສຳລັບເມື່ອກີ້ກູດໄດ້ບອກເພິ່ນໃສ່ເຕັມຖັງເນາະ ກໍຄືລ້ານໜຶ່ງ ລ້ານກີບທຸກຄົນ. ເຕັມຖັງໂຕນີ້ລ້ານກີບ ຕາຍເລີຍ. ຕົວເລກກຳລັງແລ່ນແລ້ວເນາະ ເຕັມຖັງລ້ານກີບນະທຸກຄົນ ເຕັມຖັງລ້ານກີບ. ໂອ້ໂຫ ລິດໜຶ່ງ 39,240 ກີບແລ້ວ. ໂອ້ ໂອເຄທຸກຄົນ ລອດໄປກັບພາລະກິດຕາມລ່ານ້ຳມັນ. ໂອ້ຍ ຊີວິດເນາະ ຍັງຈະມາເຈີແບບນີ້ເນາະ. ກໍຖືວ່າມື້ນີ້ກໍຄືຊິໄດ້ຕ້ອງເອົາລົດໄປໄວ້ ຈອດໄວ້ເຮືອນຫັ້ນນະທຸກຄົນເນາະ ກໍຄືຊິບໍ່ໄດ້ໄປໃສເທື່ອ ເພາະວ່າຕ້ອງໄດ້ຮັກສານ້ຳມັນເນາະ. ລົດໃຫຍ່ຄັນບໍ່ຈຳເປັນແທ້ໆ ກູດກໍຈະບໍ່ອອກມານອກເນາະ. ໂອເຄທຸກຄົນ ຕອນນີ້ຈະກັບບ້ານກ່ອນ. ກໍຄືເມື່ອກີ້ເຕັມຖັງລ້ານກີບ ແຕ່ບໍ່ເຕັມທຸກຄົນ ຍັງແຕ່ຂີດດຽວ. ໂອ້ ຕາຍ ອັນຕະລາຍເລີຍ. ເນີ້ຍ ປ້ຳກໍລົດລໍຖ້າເຕັມເລີຍເນາະ. ໂອ້ ຕ່າງເຄື່ອງຕ່າງຂອງຄືວ່າຕ່າງໜັກແທ້. ອ້າວ ລົ້ນເລີຍ. ເອົາລະ ຄລິບນີ້ກໍຖືວ່າຈົບພຽງເທົ່ານີ້ເນາະ ທຸກໆທ່ານ ທຸກໆຄົນ FC ທັງຫຼາຍທີ່ປະເທດໄທ ເພື່ອວ່າໃຫ້ທຸກຄົນໄດ້ເຫັນກັນວ່າ ຢູ່ທີ່ລາວເປັນແບບໃດເນາະ ສະຖານະການນ້ຳມັນປັດຈຸບັນ. ກໍຖືວ່າແຕ່ລະປ້ຳກໍຈະເປີດຢູ່ແຫຼະ ແຕ່ວ່າມັນກໍຈະເປັນແບບນີ້ທຸກຄົນ ມີຄົນມາລໍຄິວ ຖ້າຄິວໃສ່ຫຼາຍເລີຍ. ມື້ນີ້ຖືວ່າໂຊກດີເປັນບຸນຂອງກູດເລີຍ ຫຼາຍ ນັບວ່າເປັນບຸນເລີຍເນາະ ເພາະວ່າອອກມາກໍເຈີປ້ຳທຳອິດທີ່ເປີດໃຫ້ບໍລິການເລີຍ. ຄລິບນີ້ນະ ຂໍຂອບໃຈທຸກຄົນທີ່ແວະເຂົ້າມາຮັບຊົມເນາະ ຝາກເປັນກຳລັງໃຈໃຫ້ກູດໄດ້ເດີເນາະ ຝາກຕິດຕາມຊ່ອງຂອງກູດແບບນີ້ເລື້ອຍໆໄປກໍແລ້ວກັນເນາະ. ກໍມີຫຍັງກູດກໍຈະອັບເດດໃຫ້ທຸກຄົນໄດ້ຮູ້ໄດ້ເຫັນກັນວ່າ ຢູ່ທີ່ປະເທດລາວເປັນຈັ່ງໃດກັນແດ່ເນາະ. ສຳລັບຄລິບນີ້ກໍຖືວ່າຈົບລົງນີ້ ຂໍຂອບໃຈທຸກຄົນທີ່ຕິດຕາມເຂົ້າມາ. ສຳລັບວັນນີ້ຂໍລາໄປກ່ອນນະຄັບ. ສະບາຍດີ ສະຫວັດດີຄັບ.